ສີ່ຫຼ່ຽມແລ້ວ. ໂອ້ ໂອ້ ບໍ່ຈິກກ້າວສອງໂຍກກໍຂຶ້ນແລ້ວເບິດນັ້ນ. ໂອ້ຍ ບັນໄດ ລະວັງເດີ. ບໍ່ຫັກ ກໍຕ້ອງບິດບ່າວໄລມາຈົນປີກ. ປາໂຕ ເຮັດ ອັນນີ້ຫ້ອງໂລ່ງເນາະ ນີ້ເນາະ. ຫ້ອງແມ່. ຮະ? ຍັງຊິຊື້ບ້ານມັນຢູ່ມາໃສ່. ອັນນີ້ໄດ໋ ຊື່ຍັງບໍ່ຄົບ ຊື່ຍັງບໍ່ທັນຄົບຊັບ. ມື້ອື່ນຊິໄປຊື້ ມື້ອື່ນຊິໄປຊື້. ອັນນີ້ຫ້ອງໃຜບໍ່ນີ້ ຕົວນີ້? ຫ້ອງນ້ອງ. ເອີ ອັນນີ້ຫ້ອງແມ່. ໂດຍ ຫ້ອງແມ່ກັບຫ້ອງພໍ່. ເອົາ ແມ່ນອນຂ້າງຄັນໄດ ຊິຄັນໄດ ຊິທາງໃດຄັນໄດ? ທາງພີ້ໄດ໋. ຫຶ? ທາງພີ້. ໂອ້ ພີ້ໄດ໋ເນາະ ບໍ່ສະດີ. ອັນນີ້ເຮືອນຄົວບໍ່? ບໍ່ແມ່ນເຮືອນຄົວ ຕົວໜ້າບ້ານຊັບ. ຮະ? ຕົວໜ້າບ້ານແລ້ວນີ້. ໜ້າບ້ານບໍ່? ອ້າວ ບັນໄດໄດ້ຂຶ້ນຊິເດ້ຊິ. ເພິ່ນຍັງເຮັດໄມ້ພະນັກຢູ່ເດ້ເນາະ. ແມ່ນ. ເພິ່ນໃຊ້ລູກປິງ ໃຊ້ລູກປິງ. ເອີ ໃຊ້ລູກປິງ. ໂດຍ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພົບພໍ້ກັບບ່າວຈິດຄືເກົ່າ ເຊັ່ນເດີມເຊັ່ນເຄີຍ ພີ່ນ້ອງເອີຍ. ຢູ່ທາງຫຼັງຂອງທາງບ່າວຈິດເນາະ ຈະເປັນເຮືອນຫຼັງໃໝ່ເນາະ ພີ່ນ້ອງເອີຍ ຂອງທາງນ້ອງອຶ່ງ ນ້ອງຕັນເນາະ ຄອບຄົວທີ່ວ່າຢູ່ເຮືອນຮ້າງ ຖຽງຮ້າງເພິ່ນຫັ້ນແຫຼະ ພີ່ນ້ອງເອີຍ. ມື້ນັ້ນກໍມາຖ່າຍໃຫ້ກັບພີ່ກັບນ້ອງໄດ້ເບິ່ງ ຖືວ່າ ປາ ເນາະ ຢູ່ກັນໄດ້ແນວໃດອັນນີ້ວ່າຊັ້ນຫັ້ນນະ ອັນນ່າ ຫຼາຍມື້ກ່ອນເນາະ ທີມງານທັງອ້າຍ ທັງອ້າຍຕຽງເພິ່ນນັ້ນແຫຼະ ທັງອ້າຍຕຽງ ອ້າຍດີ ເພິ່ນໄດ້ມາປະຈຳການຢູ່ທາງນີ້. ມື້ນີ້ພີ່ນ້ອງເນາະ ທາງບ່າວຈິດເອງກໍໄດ້ມານຳກັນກັບທາງທີມງານນີ້ແຫຼະ ທີມງານບ່າວແຊນ ພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວແຊນເພິ່ນນະໄດ້ຮັບຂ່າວດີ ຫຼືວ່າມາແຈ້ງຂ່າວດີໃນເລື່ອງຝາໄມ້ກະຈາດເນາະ ແລະກະຈະເປັນໃນເລື່ອງສັງກະສີເນາະ ມາແຈ້ງກ່ອນວ່າຊັ້ນ ມື້ອື່ນຈັ່ງຊິໄດ້ນຳມາ ມື້ນີ້ມັນຄ່ຳແລ້ວວ່າຊັ້ນນະ ພີ່ນ້ອງເອີຍເນາະ. ກະຖືວ່າຊິເຂົ້າໄປອັບເດດບັດນີ້ກໍໄດ້ພີ່ນ້ອງເນາະ ໄປອັບເດດກ່ອນ ມາຍິນດີນຳນ້ອງເພິ່ນອີກເທື່ອວ່າຊັ້ນນະ ພີ່ນ້ອງເອີຍ. ຖືວ່າໂຊກດີ ຫຼືວ່າບຸນວາສະໜາລາວມີເນາະ ໄດ້ມີຜູ້ຫຼັກຜູ້ໃຫຍ່ຊົດຊ່ວຍໃນເລື່ອງເຮືອນເລື່ອງຊານເພິ່ນນີ້ກໍໄດ້ ພີ່ນ້ອງເອີຍ ບໍ່ທຳມະດາເດ້ພີ່ນ້ອງເນາະ. ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍນີ້ ສາທຸ ນົບມືເອົາ ນົບມືໃສ່ຫົວໃຫ້ ນົບເອົາຫັ້ນແຫຼະ ເຮົາກໍໄດ້ ບໍ່ເຄີຍເຫັນໜ້າເຫັນຕາກັນຈັກເທື່ອເນາະ ເພິ່ນຍັງຊົດຊ່ວຍ ໃຜໆກໍຕາມແຕ່ພີ່ນ້ອງເອີຍເນາະ. ມີຄົນຮັກຄົນແພງເຮົາຂະໜາດນີ້ກໍ ໂອ້ຍເນາະ ບຸນວາສະໜາເຮົາພີ່ນ້ອງເອີຍ. ສາທຸ ນົບມືພາວະນາໃຫ້ເພິ່ນຢູ່ດີມີແຮງເນາະ. ກະໄປຊະພີ່ນ້ອງເນາະ ໄປເບິ່ງໄປຊົມນຳກັນເລີຍ ໄປເບິ່ງກ່ອນ ຂັ້ນຕອນແລກບ່າວຈິດຊິໄປເບິ່ງເຮືອນເກົ່າລາວເນາະ ພີ່ນ້ອງເອີຍ. ຮຶບ ກະຖືວ່າອັນນີ້ເດ້ພີ່ນ້ອງເນາະ FC ເພິ່ນກໍວ່າ ໂອ້ຍ ວ່າຊັ້ນ ເປັນຫຍັງບ່າວຈິດເອີຍ ຄືຢູ່ໄດ້ຢູ່ດີແທ້ ວ່າຊັ້ນເນາະ ລາວບໍ່ ເວລານອນບໍ່ປຽກບໍ່ເປື້ອນເບິດບໍ່ ເວລາຍາມຝົນກໍໄດ້ ວ່າຊັ້ນນະ. ກະ FC ຫຼາຍໆທ່ານເພິ່ນກໍຖາມຢູ່ເດ້ ພໍ່ເພິ່ນແຂງແຮງຢູ່ບໍ່ ບ່າວຈິດເອີຍ ວ່າຊັ້ນເນາະ. ບ່າວຈິດເອງກໍຍັງບໍ່ທັນໄດ້ພໍ້ພໍ່ເພິ່ນຈັກເທື່ອ ພີ່ນ້ອງເອີຍເນາະ ບໍ່ເຄີຍເຫັນ ເພາະວ່າເຮົາບໍ່ໄດ້ມາເລື້ອຍແດ່. ເພິ່ນວ່າເຫັນສະພາບເຮືອນຊານແບບນີ້ນະ ພີ່ນ້ອງ FC ເພິ່ນກໍໄດ້ຖາມ ແຕ່ວ່າກະຄືວ່າເນາະ ບືນຢູ່ວ່າຊັ້ນ ເພາະວ່າເຂົ້ານ້ຳຊ່ຳປານະ ຫາເງິນຫາຄຳໄດ້ ດຶງເຮືອນດຶງຊານພັດບໍ່ໄດ້ຄຶດນຳມັນນະ ພີ່ນ້ອງເອີຍ ຄຶດໃສ່ແຕ່ເຂົ້າແຕ່ນ້ຳວ່າຊັ້ນຫັ້ນນະ ກໍຊິປະປ່ອຍໃຫ້ມັນເປັນແນວນີ້ວ່າຊັ້ນຫັ້ນນະ. ບ່າວຈິດຊິ ໜ້າຊິເປັນແບບນີ້ນະ ຈາກທີ່ບ່າວຈິດຄິດນີ້. ນີ້ເດ້ພີ່ນ້ອງເອີຍ ຈົນເຊພຸ້ນແຫຼະ ສຸດໆ ແລ້ວກະພໍ່ລາວກັບແມ່ລົງນີ້ ສ່ວນລູກສາວສອງຄົນເນາະ ກະນອນຢູ່ລຸ່ມ ເອົາ ນອນຢູ່ເທິງ ໂອ້ຍ ບໍ່ຈິດເອງກະໄດ້. ບັດທີນີ້ພີ່ນ້ອງເນາະ ນີ້ເດ້ພີ່ນ້ອງເອີຍ ນີ້ເດ້ ເຮືອນຊານດານແປ້ນ ເຮືອນຈົບເຮືອນງາມ ຖືວ່າຕັ້ງຂຶ້ນແລ້ວພີ່ນ້ອງເອີຍເນາະ. ໂອ້ຍ ນັ້ນແຫຼະ ຈັ່ງວ່າບຸນວາສະໜາເພິ່ນມີ ກະຖືວ່າ ໂອ້ ດີໃຈນຳ ດີໃຈນຳ ກະຊິ ໂອ້ ແປ້ນເພິ່ນກະປູເລີຍບໍ່ ຫຼືວ່າຈັ່ງໃດເນາະ? ດຽວຊິພາ FC ໄປເບິ່ງໄປຊົມນຳກັນເບິ່ງແດ່ພີ່ນ້ອງເນາະ. ສຸດແຕ່ເທົ່ານີ້ແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ເນາະ. ງາມພີ່ນ້ອງເອີຍເນາະ ສວຍງາມ. ໄມ້ນີ້ເປັນໄມ້ກົມເລີຍ ເພື່ອຊິຫາໄມ້ກົມມາເຮັດເສົານີ້ບໍ່ທຳມະດາເດ້ພີ່ນ້ອງເອີຍເນາະ. ແຖວນີ້ນະມີດົງເພິ່ນເວົ້ານະ ໄປຫາຕັດໄມ້ຢູ່ໃນດົງພຸ້ນແຫຼະ ກະໄມ້ແດງຈັບເນາະ. ງາມແທ້ນີ້ພີ່ນ້ອງເອີຍເນາະ. ອໍ ເອົາມາລົມກັບນ້ອງເພິ່ນກ່ອນ ດຽວຈັ່ງຊິຂຶ້ນໄປເທິງພີ່ນ້ອງເນາະ. ໂອ້ຍ ທາງບ່າວຄຳນຳແດ່. ເອົາ ສະບາຍດີເດີຫຼ້າເດີ ສະບາຍດີ. ເອົາ ສະບາຍດີ ສະບາຍດີ. ໂອເຄ ໂອເຄ ໄດ້ບໍ່ຄຳ? ໄດ້ຢູ່. ຈັກໜ້ອຍ ເອົານັ່ງນຳເດີ. ໂດຍ ໃຫ້ພໍ່ກັບແມ່ເດ້. ເມືອບ້ານ ເມືອບ້ານ ເມືອບ້ານ. ໂດຍ ເບິ່ງກ່ອນ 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 ນັ່ງນຳກ່ອນ. ບໍ່ໄດ້ມາແຕ່ເຫິງແລ້ວພີ່ນ້ອງເອີຍເນາະ. ແມ່ນ. ໄມ້ມື້ນີ້ຈົນຊິແລ້ວເນາະ. ໂດຍ. ມີແຕ່ລໍສັງກະສີ ລໍສັງກະສີ ຝາກະຈາດ ຝາໄມ້ກະຈາດ ເຮັດຈັ່ງໃດ? ສັງກະສີກັບຝາໄມ້ກະຈາດນີ້ ມີຢູ່ບໍ່? ຫຶ? ມີນະ ບໍ່ແຊນ ບໍ່ແຊນບໍ່? ບໍ່ແຊນເພິ່ນມາແຈ້ງວ່າແນວໃດມື້ນີ້? ມື້ອື່ນ ມື້ອື່ນ. ໂດຍ. ໂອ້ ມີຂ່າວດີແລ້ວນະ ບໍ່ຢູ່ ມີຂ່າວດີແລ້ວຊະນີ້ເນາະ. ສະແດງວ່າມີແຕ່ສັງກະສີກັບຝາໄມ້ກະຈາດຊື້ແລ້ວຫວາເນາະ? ໂດຍ. ອໍ ໃສ່ສັງກະສີກັບຝາໄມ້ກະຈາດນີ້ມັນກະສຳເລັດແລ້ວ. ແມ່ນ ພີ່ນ້ອງເອີຍເນາະ. ໂອ້ ຍັງບັນໄດເນາະ. ເອົາ ສະບາຍດີເດີ ສະບາຍດີເທື່ອ. ນັ່ງຕະບອບຕອບຄາເດີບໍ່ຈິດ. ເອົາ ມັນນັ່ງຍາກ ນັ່ງຍາກ ເນາະ. ໄດ້ແຫຼະ ສ່ຳນີ້ກໍໄດ້ແຫຼະ. ດີໃຈນຳນ້ອງຕັນກັບນ້ອງເອິງເນາະ. ແມ່ນ. ມື້ນີ້ເຮັດຫຍັງແດ່ມື້ນີ້? ຢູ່ກັບໃຜມື້ນີ້? ກວາດ ກວາດຖຽງ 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 ກວາດເຮືອນ ກວາດເຮືອນຕົວນີ້ບໍ່? ກວາດດົງບໍ່? ດົງປືດບໍ່? ດົງປືດ ດົງປືດບໍ່ແບບນີ້? ກຸ້ຍຕົວນັ້ນເນາະ ກຸ້ຍ ຕົວນັ້ນດົງ ຕົວນັ້ນດົງ ຕົວນັ້ນດົງກຸ້ຍ. ເອົາຈິດ ອັນນີ້ເຮືອນໃໝ່ບໍ່? ເຮືອນໃໝ່ບໍ່? ນີ້ເຮືອນໃຫຍ່ຕົວນີ້. ອັນນ່ະ ນີ້ເຮືອນໃຫຍ່ ຕົວນັ້ນເຮືອນນ້ອຍ ຕົວນັ້ນແມ່ນບໍ່? ດົງນ້ອຍກັບດົງໃຫຍ່ບໍ່? ດົງນ້ອຍດົງໃຫຍ່. ດົງດິບເດ້. ຮະ? ດົງດິບຍັງບໍ່ສຸກ. ດົງດິບກໍມີຢູ່. ເນາະ ນີ້ຊ່າງມາມື້ນີ້ ມື້ວານນີ້ມາຢູ່ບໍ່ຊ່າງ? ມາ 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 ລາວນອນຢູ່ພີ້ລະ ຊ່າງນະ. ໂດຍ ໂອ້ ມື້ວານນີ້ລາວບໍ່ໄດ້ນອນ ເພາະ ບຸນທະວີ ອ້າຍບຸນທະວີ ບຸນທະວີ ເພິ່ນເລີຍບໍ່ໄດ້ຢູ່ ເພິ່ນເມືອບໍ່? ເພິ່ນໄປຍໍເສົາເຮືອນຢູ່ບ້ານນາແພກ. ເຮືອນຢູ່ບ້ານນາແພກ ເຮືອນໃຜ? ເຮືອນນ້ອງອູ ນ້ອງອີ ນ້ອງອູ ນ້ອງອີ. ອໍ ເຮືອນນ້ອງອູ ນ້ອງອີ ບ້ານໃກ້ປາສາດເດ້ ບ້ານຕິດປາສາດ ຕິດກຳພ້າ. ໂດຍ ໂດຍ ເດີ ຄັກປານຫຍັງເນາະ. ດີໃຈນຳແລ້ວນ້ອງໆເອີຍເນາະ. ເຮືອນຊານດານແປ້ນນີ້ກໍຖືວ່າຍັງແຕ່ສອງສາມຢ່າງໜຶ່ງເນາະ. ແມ່ນ. ມັນກະຮອດແລ້ວ 80 90 ເປີເຊັນເນາະ ເພາະວ່າ ເກືອບໃກ້ຊິມໍ 100 ແລ້ວລະ. ແມ່ນ ໃກ້ຊິມໍ 100 ແລ້ວ 100 ແລ້ວ. ນີ້ແຫຼະພີ່ນ້ອງເອີຍເນາະ ມາດີໃຈນຳລາວເນາະ. ລາວໄດ້ເຮືອນໄດ້ຊານຈົບງາມແລ້ວບາດນີ້. ກີ້ນອນກໍດັງເງງຢູ່ຕິ ຄືຊິລົ້ມແລ້ວເນາະ ເລັງເງງຢູ່. ພໍ່ແມ່ກໍບໍ່ໄດ້ນອນນຳເນາະ. ແມ່ນ ນອນຢູ່ຕາລາງ. ນີ້ຄືຊິ ນອນເບິດ ບັດຢ້ານຫຶ້ມລົງແຮງເນາະ. ມື້ນັ້ນນອນສີ່ຄົນ ໄປນອນຖຽງຫຍ້າ. ບໍ່? ໂດຍ. ເປັນໄດຊະມື້ນີ້ ພໍ່ແມ່ໄປໃສຊະມື້ນີ້? ເມືອບ້ານ. ເມືອບ້ານ ເມືອບ້ານ. ໂດຍ. ເມືອໃດໆນະ ຍ່າງເມືອບໍ່ ຫຼືວ່າຈັ່ງໃດ? ຂີ່ລົດເອື້ອຍນ້ອງເພິ່ນນະ. ຂີ່ລົດຈັກນີ້. ລົດໄຖ. ຂີ່ໄຖອັນນີ້ມັນຈັກ? ບໍ່. ອໍ ຂີ່ລົດໄຖ. ເພິ່ນເມືອວຽກບໍ່? ເພິ່ນເມືອວຽກ. ເມືອສົ່ງສະການ. ສົ່ງສະການ. ສະການ ສະການ. ເດັກນ້ອຍຢູ່ນາສອງຄົນ. ບໍ່ແລະ ແມ່ນອນຜູ້ດຽວເດີ ສອງຄົນເລີຍ. ໄປນອນຄືເກົ່າ ນອນຢູ່ຖຽງຫຍ້າ. ອໍ ຍ່າບອກໃຫ້ໄປນອນຢູ່ພຸ້ນ. ນອນສອງຄົນເດ້ ຊິກ້ານອນຢູ່ບໍ່? ບໍ່ກ້າ ບໍ່ກ້າ. ໂອ້ ນອນເຮືອນນອນນາຕົວເອງກໍບໍ່ກ້າ. ຢ້ານບໍ່? ຢ້ານ. ຢ້ານອີຫຍັງນະ? ຢ້ານຄົນຜີບ້າ. ຢ້ານຄົນຜີບ້າ. ມີຢູ່ບໍ່? ມີບໍ່? ມີ. ອ້າວ ມັນມາເລື້ອຍບໍ່? ໂດຍ ມັນມາເລື້ອຍ. ມັນເຄີຍມາເທື່ອໜຶ່ງ ມາໃນບາງທີນະ. ມາຫາເລາະ ມາຫາເລາະ. ມາຫາເລາະ. ໂດຍ ຜູ້ໜຶ່ງແຮງເຕັມ ຜູ້ດຳນີ້ນະ ຈູດເລີຍ. ຈູດຖຽງເລີຍ ຈູດຖຽງເລີຍ. ລະວັງເດ້ເນາະ ຢ້ານເນາະ. ລະວັງເຂົາເຈົ້າຈູດຖຽງໄດ້ເນາະ. ຕອນນັ້ນກະຄືວ່າແຫຼະພີ່ນ້ອງເອີຍເນາະ ຫຼອກແລ້ວເນາະ ຕອນນັ້ນເນາະ. ໂດຍ ປວກກິນເບິດແລ້ວ. ຊິມ້າງຢູ່ບໍ່? ບໍ່ ບໍ່ໄດ້ ປະເລີຍ. ໂດຍ ຈົ່ງໄວ້ເນາະ. ຈົ່ງໄວ້ແຍງພີ່ນ້ອງເອີຍເນາະ. ຈົ່ງໄວ້ແຍງ ຈົ່ງໄວ້ເບິ່ງເນາະ. ຕັ້ງແຕ່ນ້ອຍຈົນໃຫຍ່ກະອັນນີ້ແຫຼະ ວ່າຊັ້ນນະ. ເກີດມາກະເຫັນແລ້ວບໍ່ ຫຼືວ່າຈັ່ງໃດນີ້ ຫຼືວ່າເພິ່ນຫາກະເຮັດເບິ່ງຈັກປີ ຫວ່າງຈັກປີນີ້? 3 ປີນີ້ເຫ ລອ? 3 ປີບໍ່? ໂດຍ. ນ້ອງເພິ່ນກໍຍັງຈື່ໄດ້ຢູ່ນີ້ເນາະ. ໂດຍ ເພິ່ນເຮັດ ເພິ່ນເຮັດນຳພຸ້ນບໍ່? ໂດຍ. ຈົນໄດ້ແບກໄມ້ແບກຕອກນຳ ໄປເອົາຢູ່ໃສໄມ້ນະ? ເອົາແຖວນີ້. ໂອ້ ເອົາແຖວນີ້ຊັບ. ອັນນີ້ໄດ້ໃສ ເຮັດໄດ້ໃສ ເອົາມາແຕ່ໃສຊັ້ນ? ຊື້ ຊື້ບໍ່? ໂດຍ. ພີ່ນ້ອງ ອັນນັ້ນແຫຼະ ຈັ່ງວ່າ FC ເພິ່ນຖາມວ່າ ພໍ່ນ້ອງໆເພິ່ນເດ້ ວ່າຊັ້ນ ບໍ່ຈິດເອີຍ ອັນນ່າ ແຂງແຮງຢູ່ບໍ່ ວ່າຊັ້ນນະ. ແຕ່ມານີ້ຍັງບໍ່ເຄີຍເຫັນຈັກເທື່ອ. ວ່າຢູ່ ຂ້ອຍກໍຍັງບໍ່ທັນໄດ້ເຫັນເທື່ອ. ແຂງແຮງຢູ່ພີ່ນ້ອງເອີຍເນາະ ແມ່ນບໍ່? ໂດຍ. ແຂງແຮງຢູ່ ກໍຄືບໍ່ຈິດວ່າຫັ້ນແຫຼະ ຫາເງິນຫາຄຳໄດ້ພັດເອົາໄປຊື້ເຂົ້າຊື້ນ້ຳເນາະ. ແມ່ນ. ບໍ່ໄດ້ຈົ່ງມາໄວ້ເຮັດເຮືອນຊະ ມັນ ຊິເປາະໃສ່ເຂົ້າ ເປາະໃສ່ເຂົ້າ ຫາມາກໍໄດ້ເນາະ. ມີແຕ່ທຸ່ມໃສ່ເຂົ້າຢ່າງດຽວ. ປັດຈຸບັນນີ້ກໍຍັງຊື້ຄືເກົ່າບໍ່? ຫາເງິນຊື້ຄືເກົ່າບໍ່? ໂດຍ. ຫາເງິນຊື້ຄືເກົ່າ. ເປັນຈັ່ງໃດຊະດຽວນີ້ ເຂົ້າຍັງຫຼາຍຢູ່ບໍ່? ຍັງຫຼາຍຢູ່. ຍັງຢູ່ໃນຖຽງຫັ້ນ. ຍັງຢູ່ບໍ່? ໃຊ່ເດ້ຊະເນາະ ຍັງຢູ່. ຄັນວ່າຍັງບໍ່ຍັງກໍ ໂອ້ຍ ນ້ອງຕັນແຫຼະ ຊິຫາຫຍັງນ້ອງຕັນບັດນີ້ ເອົາເບິດແລ້ວນີ້. ກິດຊີບໍ່? ບັດນີ້ ຍັງບໍ່ຈັກຄຳຫາຊັບບາດ. ອ້າວເນາະ ນ້ອງ ຈັກຊິຫາຫຍັງເນາະ. ບໍ່ຈັກຄືກັນ. ບໍ່ຈັກຄືກັນເນາະ. ບໍ່ຈັກຄວາມຫາແລ້ວ. ກົບຂຽດເຮົາໄດ້ຊະເຮີ້ຍ ເປັນໃດ? ມັນບໍ່ມີແຫຼະ. ບໍ່ມີແລ້ວ. ດິນມັນແຂງ ດິນມັນແຂງ ຂຸດບໍ່ໄດ້. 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 ເຮັດກ້ານຊິໄດ້ຢູ່ເນາະ ເຮັດກ້ານ. ກ້ານນະ. ໂດຍ. ມື້ແລງກໍໄປກ້ານແລ້ວ ມື້ແລງ. ມັນຮ້ອນເຕະໄດ້. ຍັງບໍ່ເຊື່ອດອກ ຄົນນີ້ຊິກ້ານຂຽດເປັນ. ໂອ້ຍ ບໍ່ເຊື່ອ ຖາມເບິ່ງອ້າຍບຸນທະວີ. ໄປຢູ່ບໍ່ຊັ້ນ? ໄປ ໄປ. ອໍ ດີແຕ່ຄັນ ເຄີຍນີ້ກໍໄປກ້ານນຳກັບບຸນທະວີບໍ່ເພິ່ນ? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປ. ມັນໜາວ. ນ້ອງບຸນທະວີນອນນີ້ບໍ່ເພິ່ນ? ບຸນທະວີໃຊ່ບໍ່? ຮະ? ບຸນທະວີໃຊ່? ອ້າວ ບຸນທະວີ. ອ້າວ ບໍ່ຈັກນ້ອງບຸນທະວີ ນ້ອງສາຍຟ້າ. ນ້ອງສາຍຟ້າເດ້. ເພິ່ນມາພີ້ບໍ່? ມາກັບພໍ່ຊ່າງ. ເພິ່ນມາຫຍັງ? ມາເຮືອນ ເຮືອນນຳກັນ. ພໍ່ຊ່າງນັ້ນບໍ່ດຽວນີ້? ແມ່ນແລ້ວ ແມ່ນແລ້ວ ບໍ່ຄຳເອີຍ. ຕື່ນບໍ່ ບໍ່ຄຳ? ຂ້ອຍບໍ່ຈັກເດ້. ຊັ້ນບໍ່ ຊັ້ນເນາະ. ນັ້ນແຫຼະ. ບໍ່ຄຳຄິດວ່າມັນມີຫຼາຍບຸນທະວີເນາະ. ບໍ່ໄດ້ຄິດເດ້ວ່ານ້ອງບຸນທະວີເພິ່ນຜູ້ນັ້ນ. ນັ້ນແຫຼະ ລາວຈຶ່ງບໍ່ໄດ້ຄ່ອຍຢູ່ເຮືອນ. ນີ້ກໍໄປຍົກພຸ້ນເນາະ ນ້ອງ ໄປຍົກເສົາເຮືອນນ້ອງອູນ້ອງອີ. ອັນນີ້ນ້ອງອຶ່ງນ້ອງຕັນ. ອີ ນ້ອງອີ ນ້ອງອູ ນ້ອງອີ ນ້ອງອຶ່ງນ້ອງຕັນເນາະ. ໂອ້ຍ ນ້ອງອຶ່ງກັບນ້ອງຂຽດກັບຕັນ. ເປັດນີ້ຊື່ເຈົ້າເກືອບໍ່? ເກືອ. ຍັງບໍ່ໄດ້ເກືອ. ເກືອຖ້າພໍ່ຖ້າແມ່ບໍ່? ຈັກໂມງເກືອ? ຈັກໜ້ອຍເກືອ. ຈັກໜ້ອຍກໍເກືອເປັດເກືອໄກ່ ຖ້າອັນນ່າ ທັງພໍ່ທັງແມ່ແລ້ວ ພີ່ນ້ອງເອີຍເນາະ. ຖືວ່າ ໂອ້ ດີແລ້ວ ດີແລ້ວລະເອີຍເນາະ. ໄດ້ບ່ອນຢູ່ບ່ອນຊົນໃໝ່ແລ້ວເນາະ. ກໍເບີໜຶ່ງໂລດແລ້ວບັດນີ້. ເກືອເປັດເກືອໄກ່ ເອົາ ນັ້ນແຫຼະພີ່ນ້ອງເອີຍເນາະ. ດີແລ້ວຊັ້ນ. ເປັນຈັ່ງໃດຫາ ອັນໃນເຮືອນໃນຊານຄົບເບິດແລ້ວບໍ່ນ້ອງ ຫຼືວ່າແນວໃດ? ຄົບແລ້ວເນາະ. ຄົບເບິດແລ້ວເນາະ. ຄົບແລ້ວເດ້. ຄົບແລ້ວ. ບໍ່ແຊນເພິ່ນກໍມາແຈ້ງແລ້ວເດ້. ແຈ້ງແລ້ວບໍ່? ແມ່ນ. ແຈ້ງວ່າມື້ອື່ນຊິເອົາມາວ່າຫຍັງ. ອັນສັງກະສີບໍ່? ແມ່ນ ສັງກະສີ ສັງກະສີກັບອັນນ່າ ຄືຜ້າກະຈາດ. ຜ້າກະຈາດ ໂອ້. ແມ່ນ. ຈັກແຜ່ນຜ້າກະຈາດເພິ່ນບອກຢູ່ບໍ່? ບອກຢູ່ບໍ່? ຈື່ຢູ່ບໍ່ອີ່ຫຼ້າ? ບໍ່ຈື່. ບໍ່ຈື່. ບໍ່ຈື່ເນາະ. ເອົາ ພີ່ນ້ອງເດີ. ຊິປະມານນີ້ແຫຼະ ລຸ້ນນຳກັນເນາະ ລຸ້ນນຳກັນ. ໄປໆ ຂຶ້ນໄປເບິ່ງເທິງເຮືອນກ່ອນໄປ ເຮົາມານັ່ງຄຸຍກັນເດີ ຈັກຊິວ່າຈັ່ງໃດເດີພີ່ນ້ອງ. ແມ່ນແລ້ວເນາະ ທັນໄດ້ເບິ່ງເຮືອນໃໝ່. ເອີ ເບິ່ງ ກົ້ມຕ່ຳໆໄດ້ເນາະ ເລື່ອງເຮືອນເລື່ອງຊານ ເລາະເບິ່ງເຮືອນໃໝ່ກ່ອນ. ວ້າ ສຽວລາທຸດແທ້ນີ້. ໂອ້ ມັນຂຸດຂີ້ແຮ່ຊັບເນາະ. ສຽມໄດ້. ໂອ້ ບໍ່ຈິກ້າວສອງຢູ່ກໍຂຶ້ນແລ້ວເບິດແລ້ວ. ໂອ້ຍ ບັນໄດ ລະວັງເດີ. ບໍ່ຫັກ ຕະຕິດບ່າວໄລມາຈົນປີກ. ປາໂຕ ເຮັດ ເດີ ລະວັງເດີ. ເອົາ ເຮືອນງາມ ເຮືອນງາມ ພີ່ນ້ອງເອີຍ. ໂອ້ຍ ເຮັດສອງຫ້ອງບໍ່ນີ້? ຮະ ບໍ່ແມ່ນບໍ່ ຫຼືວ່າອັນນີ້ຫ້ອງໂລ່ງເນາະນີ້ເນາະ. ຫ້ອງແມ່. ຮະ ຍັງຊິຊື້ບານປະຕູມາໃສ່. ອັນນີ້ໄດ໋ ຊື້ຍັງບໍ່ທັນຄົບຊັບ. ມື້ອື່ນຊິໄປຊື້ ມື້ອື່ນຊິໄປຊື້. ອັນນີ້ຫ້ອງໃຜບໍ່ນີ້ ຕົວນີ້? ຫ້ອງນ້ອງ. ເອີ ອັນນີ້ຫ້ອງແມ່. ໂດຍ ຫ້ອງແມ່ກັບຫ້ອງພໍ່. ເອົາ ແມ່ນອນຂ້າງຄັນໄດ ຊິຄັນໄດ ຊິທາງໃດຄັນໄດ? ທາງພີ້ໄດ໋. ຫຶ? ທາງພີ້. ໂອ້ ພີ້ໄດ໋ເນາະ ບໍ່ສາລີ. ອັນນີ້ເຮືອນຄົວບໍ່? ບໍ່ແມ່ນເຮືອນຄົວ ຕົວໜ້າບ້ານຊັບ. ຮະ? ຕົວໜ້າບ້ານແລ້ວນີ້. ໜ້າບ້ານບໍ່? ບັນໄດໄດ້ຂຶ້ນຊິເດ້ຊິ. ເພິ່ນຍັງເຮັດໄມ້ພະນັກຢູ່ເດ້ເນາະ. ແມ່ນ. ເພິ່ນໃຊ້ລູກຕິ່ງ. ໃຊ້ລູກຕິ່ງ. ເອີ ຊິໃຊ້ລູກຕິ່ງເອົາ. ໂດຍ. ໄມ້ພະນັກ ບໍ່ທຳ ໄມ້ພະນັກບ້ານເຮົາເອີ້ນ. ລະວັງເດີຫຼ້າ ລະວັງຕົກເດີ. ລະວັງອີງເດີຫຼ້າ ຕົກເດີ. ມານັ່ງຢູ່ໃນພີ້ກໍໄດ້. ເອີ ເບິ່ງໄດ້ ເບິ່ງໄດ້. ກະແນວນີ້ແຫຼະພີ່ນ້ອງເອີຍ. ໂອ້ ຄັກເນາະ. ຊົງນີ້ກໍງາມຄືກັນພີ່ນ້ອງເອີຍເນາະ. ຊ່າງລາວນີ້ທັງໄມ້ທັງດິນເນາະ ເຮັດເປັນເບິດ. ລາວຂຸດເລິກແຕ່ບໍ່ນີ້? ຂຸດເຂົ້າສູ່ ຮະ? ຈັກຄົນຊ່າງເພິ່ນມາເຮັດອີກລະ? ຜູ້ດຽວ. ຄົນດຽວ. ແລ້ວກະນ້ອງພໍ່ມາເຮັດນຳ. ໂອ້ ກັບປູ່ ກັບປູ່. ຊ່າງນະຜູ້ດຽວ. ໂດຍ. ແຕ່ວ່າມີຍາດຕິພີ່ນ້ອງທາງພໍ່ມາຊ່ອຍນຳ. ໂດຍ. ໂອ້ ດີແລ້ວຊັ້ນ ດີແລ້ວ ດີແລ້ວ. ໄມ້ງາມ ໄມ້ງາມ. ຄົນລະຫ້ອງເລີຍນີ້ເນາະ. ໂດຍ. ເຮັດເປັນສອງຫ້ອງເນາະ. ອັນນີ້ໃສ່ອັນຫຍັງເອີ້ນ ມົງກົບແຫຼະເນາະ. ເຊັນບໍ່? ມົງກົບ. ປະຕູເຂົ້າໃນເນາະ. ປະຕູອັດມານີ້ບໍ່? ແມ່ນ ແມ່ນ ປະຕູເຂົ້າໃນ. ຕົວນີ້ແຫຼະນີ້ ຄັນວ່າເຮັດບ່ອນຮຸນຄຸນຮຸນຄົວກໍໄດ້ ອອກໄປຊິເນາະ. ໂອ້ ເບິດເທົ່ານັ້ນແຫຼະພີ່ນ້ອງເອີຍ. ເຮືອນງາມແບບນີ້ ເຮືອນສູງຈັບເນາະ. ດຽວເບິ່ງທາງນີ້ກໍ ໂອ້ ສະບັດສະເບີຍບາດນີ້. ຍ່າງແຮງກໍບໍ່ຢ້ານລົ້ມເນາະ. ຍ່າງແຮງກໍບໍ່ຢ້ານລົ້ມພີ່ນ້ອງເອີຍ. ແລ່ນກໍໄດ້. ແລ່ນກໍໄດ້ບໍ່ບາດນີ້? ໂດຍ. ເຮືອນຫຼັງນັ້ນແລ່ນບໍ່ໄດ້ບໍ່? ໂດຍ. ບໍ່ໄດ້. ເອີ ນອນໄກຂະໜາດ ນອນກະຍັງລຸ່ມບວກ. ເອີ ນອນກໍຍັງຕີງນວນໆຢູ່ຕິ. ໂດຍ. ຢ້ານໄດ້ນອນກໍເນາະ. ພາກມັນຕິກເນາະ. ໄມ້ກະພາກເດ້ເນາະ. ແມ່ນຢູ່ເດ້. ນີ້ກໍພາກມັນໄປໝົດ ກໍໄດ້ນອນແຕ່ຂ້າງ. ແມ່ນບໍ່? ໂອ້ ນອນແຕ່ຂ້າງມັນຕິ? ໂດຍ. ໂອ້ ອັນນີ້ ຕົວໃດຂ້າງມັນນະ? ຈັກຈະວ່າຂ້າງ ຂ້າງມັນຈັກໄດ້ເດັກນ້ອຍນີ້ໄດ໋ເນາະ. ຄືເລີຍຫະ ແຕ່ຄືນະ. ເອີ ຄືກໍຈັກ ຂ້າງກໍຈັກ. ຂ່າວເດ້. ຕົວໃດ? ຂ່າວ ຕົວໃດຂ່າວມັນ? ເອີ ປຸກສັງກະສີເດ້ ຕອກສັງກະສີຫັ້ນເນາະ. ຂ່າວ ຈັກຢູ່ຊະເນາະ. ເອີ ສະແດງວ່ານີ້ບໍ່ຈັກ. ເອີ ຕົວຖາມນ້ອງ. ເອີ ໂອ້ ເກັ່ງຢູ່ ເກັ່ງຢູ່. ເກັ່ງ ເກັ່ງ ເກັ່ງ. ສົມລາວຮຽນອັນຫຍັງເກາະ ປ.6 ບໍ່? ປ.5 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 ບ້ານເຮົາ. ພາສາ ຜູ້ນີ້ ມ.2 ມ.2 ມ.1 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 ບໍ່ເປັນຈັກດີລາວວະ. ໂດຍ. ເອີ ມ.1 ບໍ່ເປັນຈັກດີ. ມ.1 ຮຽນເອົາ ປ. ຊັ້ນບໍ່? ດີແລ້ວ ດີແລ້ວ. ຕົກໃຈນະ ຢ້ານ ຕົກໃຈບໍ່? ຢ້ານຄວາມສູງບໍ່? ຢ້ານຄວາມສູງວ່າຊັ້ນເນາະ. ບັນໄດເພິ່ນແມ່ນຢູ່ທາງນັ້ນພີ່ນ້ອງເນາະ. ບໍ່ຂຶ້ນໄດ້ ຢ້ານລົງບໍ່ໄດ້ເລີຍວ່າ. ກະຊິແນວນີ້ແຫຼະພີ່ນ້ອງເອີຍ. ຜົນຜັກພືດຜັກລາວເນາະ ງາມເນາະ. ຫາກະປູກໃໝ່ບໍ່ອັນນີ້? ໂດຍ. ຫົດເອົາໄວ້ລະຜັກນະ. ຫົດແລ້ວນະ. ຫົດແລ້ວ. ອໍ ຕອນເມື່ອບ່າຍຍັງບໍ່ໄດ້ມາ. ອໍ ມາຊ່ວງນັ້ນຍັງບໍ່ໄດ້ເຮັດເນາະ. ໂດຍ. ມາອີກບັດນີ້ຜັກຈົນພໍກິນ ແຕ່ເຫິງເຕີບເຮົາອັນນັ້ນນີ້ເນາະ. ເຫິງເຕີບ. ເອົາ ພີ່ນ້ອງເອີຍ ເບິ່ງ ດຽວຊິໄດ້ລົງກ່ອນຈັກໜ້ອຍ. ບໍ່ໄດ້ຊື້ຂະໜົມມາຕ້ອນຊ້ຳມື້ນີ້ນະ. ບໍ່ເປັນຫຍັງຊ້ຳ. ໄດ້ເງິນໄປແລ້ວຊິໄປຊື້ຢູ່ໃສລະນີ້? ຊື້ບ້ານເຟສບຸກ. ໄປຍ່າງໄປຊື້ບ້ານເພິ່ນບໍ່? ໄກ ໄກເຕີບບໍ່ຍ່າງໄປ? ໂຕບ່າວກາຍມາເດ້. ໄປພຸ້ນບໍ່? ບ້ານເພິ່ນບໍ່? ໂດຍ. ໂອ້ ຍ່າງໄປທາງໃຫຍ່. ຍ່າງໄປທາງໃຫຍ່ພຸ້ນເລີຍ. ບໍ່ຢ້ານບໍ່ ຄົນອັນຜີບ້າມາໄລ່ເອົາ ຈັບເອົາເງິນ ບໍ່ຢ້ານບໍ່? ຢ້ານແຫຼະ. ຢ້ານຄື ຢ້ານກໍ ເທື່ອກໍລັດໄປທາງພີ້ ເທື່ອກໍໄປທາງພີ້. ຫຼາຍຄົນ ຜີປ່າຊ້າຄືກັນ. ລັດໄປຜີປ່າຊ້າເລີຍ. ໂດຍ ໂດຍ ສາ ໂອເຄ ຂອບໃຈ. ເອົາ ເກັບໃສ່ຖົງເດີ. ຂອບໃຈຫຼາຍໆ. ເກັບໃສ່ຖົງໄວ້ເນາະ ພໍໄດ້ແຮ່ຖົງແຮ່ໄຖ່. ບ່າວສາລີຄຸຍກັບທາງນ້ອງເພິ່ນເດີ. ໂດຍ ໂດຍ. ຄຸຍກັບນ້ອງເພິ່ນ ພີ່ນ້ອງເອີຍ. ໄປໆໆ ສາພີ່ນ້ອງເດີເນາະ. ຊິແນວນີ້ແຫຼະ ດີໃຈນຳ ດີໃຈນຳນ້ອງເພິ່ນ ພີ່ນ້ອງເນາະ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນເນາະ ມອບໝາຍງານໃຫ້ກັບທາງສະພານບຸນ ມາ ມື້ອື່ນບໍ່ຈິດອາດຊິບໍ່ໄດ້ມາ ພີ່ນ້ອງເນາະ. ມື້ອື່ນບໍ່ຈິດອາດຊິບໍ່ໄດ້ມາ ເພາະວ່າບໍ່ຈິດເອງກໍໄປສົ່ງເຄື່ອງຂອງທີ່ຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ ໄປອັນນ່າ ມອບໃຫ້ມັນແລ້ວ ກະມື້ນີ້ກະໄປມອບເງິນໃຫ້ເຂົາເຈົ້າ ພີ່ນ້ອງເອີຍເນາະ. ມື້ນີ້ນະ ກະຈຶ່ງວ່າໄດ້ມີໂອກາດມານຳກັນກັບທາງບ່າວແສນ ໃຫ້ກັບບ່າວແສນເພິ່ນໄປນຳກັນວ່າຊັ້ນຫັ້ນນະ ພີ່ນ້ອງເອີຍ. ມື້ອື່ນກະແຍກຍ້າຍເນາະ ແຍກທາງກັນ ໄປຄົນລະທິດຄົນລະທາງ. ມີໂອກາດງານພໍ້ກັນຈຶ່ງໄດ້ເຈີກັນຫັ້ນນະ ພີ່ນ້ອງເອີຍ. ໄປຊັ້ນພີ່ນ້ອງເນາະ ເບິ່ງແດ່ເນາະ ເຮືອນຊານດ້ານແປ້ນ ໂອ້ ສວຍງາມ ສວຍງາມ. ໄປຊັ້ນ ສຳລັບຄລິບນີ້ເດີພີ່ນ້ອງເດີເນາະ ຊິໄດ້ຈົບຄລິບກ່ອນ. ຝາກ FC ທຸກໆທ່ານເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ເອົາ ຢູ່ດີມີແຮງ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງເອີຍ.